ເປັນເຮືອນສອງຊັ້ນແມ່ນບໍ່? ຊັ້ນດຽວ. ຊັ້ນດຽວ. ເອົ້າ ຄືວ່າຢູ່ລຸ່ມນີ້ເປັນເຮືອນຄົວແມ່ນບໍ່? ອັນນີ້ຊອກຍາກໄດ້ແມ່ນບໍ່? ຊອກຍາກ. ຊອກຍາກທຸກຄົນເນາະ. ໂດຍ. ເຂົາຈູດຖິ້ມໝົດແລ້ວ. ເຂົາຖາງປ່າຈູດຖິ້ມ. ໂອ້ ເຂົາຖາງປ່າຈູດຖິ້ມໝົດ ປ່າຫຍ້າຄານີ້. ໄດ້ຫຼາຍຢູ່ ໄດ້ຈັກລ້ານ? ປະມານ 15 ລ້ານ. ຍັງຄືບໍ່ປຸກໝົດຊັ້ນນະ? ມັນລິ່ງ. ອໍ ດິນມັນຊັນບໍ່? ອໍ ດິນມັນຊັນ ແລ້ວປຸກບໍ່ໄດ້ທຸກຄົນ ແບບລົດຟອດຫັ້ນນະ ລົດໄຖສວນ ແບບມັນໄຖບໍ່ໄດ້ເນາະ ມັນຊັນເນາະ. ມັນຊັນ. ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ ເຊັ່ນເກົ່າເຊັ່ນເຄີຍເນາະ. ຕອນນີ້ບ່າວນຶກຢູ່ບ້ານດົງຫຼວງ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເນາະ. ສຳລັບຄລິບນີ້ບ່າວນຶກຈະໄປຫຼິ້ນນຳນ້ອງສາວຄົນໜຶ່ງເນາະ ສາວລາວ ແຕ່ວ່າເປັນຊົນເຜົ່າຍວນເນາະ. ຕອນນີ້ບ່າວນຶກກໍກຳລັງຊິເດີນ ກຳລັງຊິຍ່າງໄປຫານ້ອງເນາະ. ເຮືອນນ້ອງຢູ່ພຸ້ນທຸກຄົນເນາະ. ມື້ນີ້ຝົນຕົກພີ່ນ້ອງເນາະ ຕົກແຕ່ມື້ຄືນພຸ້ນ ຕົກແຕ່ມື້ຄືນຮອດ 10 ໂມງ 11 ໂມງທຸກຄົນເນາະ. ຕອນນີ້ກໍເວລາ 1 ໂມງແລ້ວທຸກຄົນເນາະ. ຝົນຕົກຕັ້ງແຕ່ມື້ຄືນນີ້ຈົນຮອດ 11 ໂມງ ຝົນຈຶ່ງຢຸດເຊົາຕົກພີ່ນ້ອງເນາະ. ໃນເຮືອນຂອງນ້ອງເນາະ ນ້ອງນຸດພີ່ນ້ອງເນາະ ນ້ອງນຸດ ນ້ອງນຸດທີ່ເຄີຍໄດ້ຖ່າຍສາມສາວມື້ນັ້ນເນາະ. ມື້ນີ້ບ່າວນຶກກໍກັບມາຫຼິ້ນມາຖາມນ້ອງເນາະ ມາເບິ່ງວິຖີຊີວິດຂອງນ້ອງວ່າເປັນຢູ່ຈັ່ງໃດ. ນຸດ ນຸດຢູ່ເຮືອນບໍ່? ໂອ້ຍ ຜູ້ງາມແທ້ ສະບາຍດີ. ມານີ້ ພໍ່ແມ່ຢູ່ເຮືອນບໍ່? ຢູ່. ຢູ່. ປ້າ ມື້ນີ້ນ້ອງນຸດແບບງາມພິເສດພີ່ນ້ອງເນາະ ງາມກວ່າມື້ນັ້ນ. ພໍ່ແມ່ກໍຢູ່ເນາະ. ອັນນີ້ມັນເອື້ອຍບໍ່? ນ້າ. ນ້າ. ອໍ ແລ້ວເຮືອນລາວຢູ່ໃສ? ຢູ່ເທິງ. ຢູ່ເທິງພຸ້ນນະ. ເຮືອນຫຼັງໃດ? ເຮືອນຫຼັງນີ້ບໍ່? ແມ່ນ. ເຮືອນກໍ່ດິນຈີ່ນະ ແມ່ນບໍ່? ແມ່ນ. ອໍ ລາວຄືແບບຈຸກຢູ່ຊັ້ນນະ ບໍ່ແມ່ນລາວບໍ່ສະບາຍບໍ່? ລາວບໍ່ສະບາຍ. ລາວບໍ່ສະບາຍເນາະ. ພໍ່ແມ່ຢູ່ເຮືອນແມ່ນບໍ່? ໂດຍ ມີແຕ່ແມ່ຢູ່. ມີແຕ່ແມ່ຢູ່. ໂດຍ. ພໍ່ເດ? ພໍ່ໄປທ່ຽວແລ້ວ. ພໍ່ໄປທ່ຽວແລ້ວ. ນ້ອງນຸດ ຖ້າໃຜ FC ເນາະ FC ໃໝ່ທີ່ເຂົ້າມາໃໝ່ຍັງບໍ່ທັນຮູ້ນ້ອງນຸດເທື່ອ ກະເຂົ້າໄປເບິ່ງຄລິບເກົ່າກໍໄດ້ເນາະ ສາມສາວເນາະ ນ້ອງຄິງ ນ້ອງທຳ ນ້ອງນຸດ. ມື້ນັ້ນບ່າວນຶກກະບັງຄັບໃຫ້ນ້ອງໆສາມສາວໄປເອົາໝາກຕອງມາກິນທຸກຄົນເນາະ. ເອົາໝາກຕອງກິນ. ໝາກຕອງຢູ່ເທິງພຸ້ນເນາະ. ດຽວນີ້ຍັງມີຢູ່ບໍ່ໝາກຕອງນະ? ຍັງມີຢູ່ ເຕັມຕົ້ນ. ມີຢູ່. ຈັກໜ້ອຍຈຶ່ງ ແຕ່ວ່າບໍ່ແມ່ນຂອງນ້ອງນຸດໃດ ຂອງແມ່ເຖົ້າແມ່ນບໍ່? ໂດຍ. ໄປລັກເອົາຂອງແມ່ເຖົ້າ. ນີ້ ເຮົາມາເບິ່ງບໍລິເວນເຮືອນຂອງນ້ອງກ່ອນເນາະ. ຄືນີ້ແມ່ນເຮືອນຂອງນ້ອງນຸດແມ່ນບໍ່? ໂດຍ. ເປັນເຮືອນສອງຊັ້ນແມ່ນບໍ່? ຊັ້ນດຽວ. ຊັ້ນດຽວ. ເອົ້າ ຄືວ່າຢູ່ລຸ່ມນີ້ເປັນເຮືອນຄົວແມ່ນບໍ່? ເປັນເຮືອນຄົວບ່ອນນັ່ງກິນເຂົ້າກິນນ້ຳເນາະ. ກໍມີຊັ້ນສອງອີກ ແຕ່ວ່າມັນມີຂັ້ນໄດຂຶ້ນອີກນະ ມີສອງຊັ້ນເນາະ. ໂດຍ. ຊັ້ນສອງແມ່ນ ບ່ອນນອນ. ບ່ອນນອນເນາະ. ນ້ອງນຸດເປັນຊົນເຜົ່າຫຍັງ? ຊົນເຜົ່າຍວນ. ຊົນເຜົ່າຍວນເນາະ. ນີ້ ແຕ່ມື້ນັ້ນກະໄດ້ໃຫ້ FC ໄດ້ເບິ່ງແລ້ວເນາະ ບໍລິເວນບ້ານ ຫຼືວ່າເຮືອນຂອງນ້ອງ. ນີ້ເນາະ ນີ້ ທາງ ອັນນີ້ເຂົາເອີ້ນວ່າທາງໜ້າ ຫຼືທາງຂ້າງວະ? ທາງຂ້າງ. ທາງຂ້າງເນາະ. ອັນນີ້ເປັນທາງໜ້າແມ່ນບໍ່? ອັນນີ້ທາງໜ້າ. ທາງຂ້າງນີ້ກໍນ້ອງນຸດໄດ້ປູກຫຼາຍຢ່າງທຸກຄົນເນາະ. ປູກອັນນີ້ເຂົາເອີ້ນວ່າດອກຫຍັງ? ດອກດາວເຮືອງ. ດອກດາວເຮືອງເນາະ. ພາສາລາວ ບາງຄຳສັບບ່າວນຶກກໍບໍ່ຮູ້ທຸກຄົນເນາະ ຊື່ວັດຖຸສິ່ງຂອງຕ່າງໆ ເພາະວ່າບ່າວນຶກກໍເປັນຊົນເຜົ່າ ເປັນຄົນຊົນເຜົ່າຢູ່ໃນລາວຄືກັນທຸກຄົນເນາະ. ອີ່ຫຍັງນີ້? ແມ່ນໝາກເຜັດນີ້? ໝາກເຜັດ. ຄື ຄືວ່າເປັນອັນນັ້ນ? ໂອ້ ມັນມີລະເບີດຢູ່ນີ້ເນາະ. ເອົາມາ ນີ້ ອັນນີ້ແມ່ນນ້ຳສ້າງຂອງນ້ອງນຸດແມ່ນບໍ່? ໂດຍ. ມີແຕ່ຄອບຄົວນ້ອງໃຊ້. ແລ້ວຄອບຄົວອື່ນນີ້ເຂົາກໍມີຢູ່ບໍ່? ກໍມີຢູ່ບາງຄອບຄົວ. ມີຢູ່ບາງຄອບຄົວເນາະ. ນ້ອງນຸດຄືບໍ່ແປງອັນນັ້ນມາເດ້? ນ້ອງນຸດຄືບໍ່ແປງອັນຕູບ? ຮະ? ມັນບໍ່ມີໄມ້. ຫຍັງເກາະ? ບໍ່ມີໄມ້. ບໍ່ມີໄມ້ ບໍ່ມີຫຍ້າແມ່ນບໍ່? ເອີ ບໍ່ມີຫຍ້າ. ຫຍ້ານີ້ຊອກຍາກໄດ໋ແມ່ນບໍ່? ຊອກຍາກ. ຊອກຍາກ ເພາະວ່າທຸກຄົນເນາະ. ໂດຍ. ເຂົາຈູດຖິ້ມໝົດແຫຼະ. ຮະ? ຖາງປ່າຈູດຖິ້ມ. ໂອ້ ເຂົາຖາງປ່າຈູດຖິ້ມໝົດ ປ່າຫຍ້າຄານີ້. ຄືໄໝ້ໝົດເນາະ. ເຮົາກະເລີຍບໍ່ມີຫຍ້າມາມຸງເຮືອນ ມຸງອັນນ້ຳສ້າງນີ້ເນາະ. ໂດຍ. ນີ້ໆໆ ທຸກຄົນເນາະ. ທຳອິດໄດ້ຍິນອັນພໍ່ນ້ອງເວົ້າເມື່ອກີ້ຄືວ່ານັ້ນ. ເມື່ອກີ້ກໍເຫັນພໍ່ຢູ່ເດ້. ພໍ່ໄປໃສເລາະ? ໄປທ່ຽວ. ໄປທ່ຽວກາງບ້ານ. ແຕ່ກີ້ນີ້ກໍບໍ່ນຶກກໍໄດ້ມາຫຼິ້ນນຳພໍ່ນ້ອງນຸດເນາະ. ພໍ່ນ້ອງນຸດວ່າ ທຳອິດນັ້ນໄດ້ໃສ່ໄດແມ່ນບໍ່? ໂດຍ. ໃສ່ໄດເນາະ. ແລ້ວດຽວນີ້ຄືບໍ່ໃສ່ຊັ້ນນະ? ເປັນຫຍັງນ້ອງນຸດ? ມັນເພລະ. ມັນເພແລ້ວ. ໂດຍ. ນ້ອງນຸດເຮັດເພເດ້ເນາະ ແມ່ນບໍ່? ມັນເພເອງຕິ? ເພເອງ. ໂດຍ. ໃສ່ດົນແລ້ວຕິ? ໃສ່ດົນແລ້ວ. ໃສ່ດົນແລ້ວມັນກໍເພ. ໂດຍ. ຈັກປີຊັ້ນນະ? ຮອດປີບໍ່? ໃສ່ໄດນີ້ ປະມານ 2-3 ປີ. 2-3 ປີເນາະ. ໂດຍ. ນີ້ໆ ມີອັນຕົ້ນໝາກ ໝາກສີດາ. ພາສາໄທນ້ອງຮູ້ບໍ່ ແມ່ນໝາກຫຍັງ? ຮູ້ບໍ່? ໝາກຝຣັ່ງຕິ. ອຸ້ຍ ເກັ່ງທຸກຄົນເນາະ. ໝາກຝຣັ່ງ. ຝຣັ່ງຊີ້ເນາະ ແມ່ນບໍ່? ຝຣັ່ງ. ຝຣັ່ງ ຫຼືວ່າເຂົາເອີ້ນວ່າຝຣັ່ງບໍ່? ຮະ? ໝາກຝຣັ່ງ. ຝຣັ່ງຊີ້ເນາະ ໝາກຝຣັ່ງ. ໂອ້ ນ້ອງນຸດຄືຊິຮຽນເກັ່ງທຸກຄົນເນາະ. ໝາກກ້ຽງເດ້ ພາສາໄທວ່າຈັ່ງໃດ? ສົ້ມ. ສົ້ມນາ. ສົ້ມ. ເກັ່ງທຸກຄົນເນາະ ສົ້ມເນາະ. ແລ້ວກະອີ່ຫຍັງເດ້? ຖາມຜູ້ສາວມົ້ງມື້ນັ້ນແລ້ວເຂົາບໍ່ຮູ້ ບໍ່ຮູ້ຈັກຄົນ. ຖາມນ້ອງນຸດ ນຸດຮູ້ເນາະ. ໂອ້ ອາກາດອົບເອົ້າແຮງພີ່ນ້ອງເນາະ. ຝົນຕົກແຕ່ເຊົ້າ. ຝົນຕົກແຕ່ເຊົ້າ ແຕ່ມື້ຄືນນີ້ເນາະ. ແຕ່ມື້ຄືນນີ້ ໂອ້ ແຕ່ມື້ຄືນນີ້ຝົນຕົກພີ່ນ້ອງເນາະ ຮອດ 10 ໂມງ 11 ໂມງນີ້ຝົນຈຶ່ງຢຸດພີ່ນ້ອງເນາະ. ນ້ຳສ້າງນີ້ມີແຕ່ເຮົາເອົາມາໃຊ້ແມ່ນບໍ່? ເຮົາບໍ່ໄດ້ເອົາກິນບໍ່? ບໍ່ໄດ້ເອົາກິນ ມີແຕ່ເອົາມາໃຊ້. ເອົາມາໃຊ້ເນາະ ລ້າງຖ້ວຍລ້າງບ່ວງ ໂດຍ ຊັກເສື້ອຜ້າໜ້າແພເນາະ. ໂດຍ. ແລ້ວບ່ອນອາບນ້ຳເດ ອາບນ້ຳຢູ່ນີ້ເລີຍບໍ່ນຸດ? ອາບຢູ່ນີ້. ອາບຢູ່ນີ້ເລີຍເນາະ. ບໍ່ເຮັດຫ້ອງນັ້ນບໍ່ ແບບຄ້າຍໆຫ້ອງນ້ຳຫັ້ນນະ? ແຕ່ລະຄັ້ງນ້ອງນຸດກໍອາບຢູ່ນີ້ເລີຍແມ່ນບໍ່? ໂດຍ. ອໍ ພີ່ນ້ອງເນາະ ໃຜໃຈດີກໍມາແປງຫ້ອງນ້ຳໃຫ້ນ້ອງແດ່ ເປັນຫ້ອງອາບຊັ້ນຊະເນາະ. ໂດຍ. ຫ້ອງນ້ຳມັນຢູ່ທາງຫຼັງແມ່ນບໍ່? ບໍ່ ຫ້ອງນ້ຳອັນໃສ່ນຳແມ່ເຖົ້າ. ອໍ ຫ້ອງນ້ຳກໍຍັງໃສ່ນຳແມ່ເຖົ້າ. ໂດຍ. ອໍ ສະແດງວ່ານ້ອງນຸດຍັງບໍ່ທັນມີຫ້ອງນ້ຳເທື່ອແມ່ນບໍ່? ໂດຍ. ອໍ ຍັງໃສ່ນຳແມ່ເຖົ້າທຸກຄົນເນາະ. ອໍ ເນາະ FC ຜູ້ໃດໃຈດີໃຈບຸນກໍແປງຫ້ອງນ້ຳໃຫ້ນ້ອງແດ່ເດີເນາະ. ນ້ອງອາບນ້ຳແຕ່ລະຄັ້ງກໍອາບຢູ່ນີ້ທຸກຄົນເນາະ. ແລ້ວກໍນີ້ກໍຈະເປັນທາງລົດເນາະທຸກຄົນເນາະ. ທາງເປັນທາງເຂົ້າໃນບ້ານທຸກຄົນ ໃນໝູ່ບ້ານເນາະ. ສາມແຍກເນາະ ສີ່ແຍກ ເຂົ້າມາໃນບ້ານ ຫຼືວ່າເຮືອນຂອງນ້ອງນຸດ ແລ້ວກໍໄປພຸ້ນ ໄປພຸ້ນ ແລ້ວກໍໄປພຸ້ນ ຊື່ໆພຸ້ນ ໄປຮອດບ້ານກາງທຸກຄົນເນາະ. ເມືອງພຽງເນາະທຸກຄົນ ບ້ານດົງຫຼວງ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເນາະ. ສົມເປັນເມືອງພຽງ ດິນພຽງເນາະ ນ້ອງນຸດເນາະ. ໂດຍ. ພໍ່ຄືບໍ່ຢູ່ເຮືອນແລ້ວແມ່ນບໍ່? ບໍ່ຢູ່ແລ້ວ. ເປັນແມ່ເນາະ. ໄດ້ຍິນວ່າແມ່ຖືກເລກທຸກງວດວ່າຊັ້ນແມ່ນບໍ່? ໂດຍ. ປາດ ຖືກເລກຕະຫຼອດ ນ້ອງນຸດກໍໄດ້ກິນຂະໜົມເນາະ. ດຽວມາທາງນີ້ກ່ອນເນາະ. ນີ້ໆ ອັນນີ້ແມ່ນນ້ອງນຸດປູກບໍ່ ຫຼືວ່າແມ່? ບໍ່ ອັນນີ້ພໍ່ປູກ. ພໍ່ປູກ. ອັນໃດແທ້ ອັນໃດເດ ອັນນ້ອງປູກນະ? ມີດອກໄມ້ ແລ້ວກໍອັນ ດອກໄມ້. ໂອ້ ແມ່ນແລ້ວ ດອກໄມ້ນະ ຜູ້ຍິງກໍຕ້ອງມັກຢູ່ແລ້ວດອກໄມ້ ກໍເລີຍປູກ. ຫົວສີໄຄ. ຫົວສີໄຄກໍແມ່ນນ້ອງນຸດແມ່ນບໍ່? ໂດຍ. ອັນນີ້ເດ ນ້ອງນຸດ ປີນີ້ຈັກປີເກາະ? 16. 16 ປີແລ້ວພີ່ນ້ອງເນາະ. ອີກ 2 ປີກໍສົມລົດໄດ້ແລ້ວທຸກຄົນເນາະ. ແຕ່ງງານໄດ້ແລ້ວ ແຕ່ວ່ານ້ອງນຸດນີ້ຊິຮຽນຮອດພຸ້ນ ຮຽນຕໍ່ຮອດປະລິນຍາຕີທຸກຄົນເນາະ ມະຫາວິທະຍາໄລພຸ້ນໃດ ຊິໄປຮຽນຢູ່ຕ່າງປະເທດພຸ້ນ. ຖ້າມີວາສະໜາເນາະ. ຖ້າມີວາສະໜາ ຖ້າມີເງິນໄຂ ເຮົາມີເງິນມີຄຳເນາະ. ໂດຍ. ຖ້າບໍ່ມີເງິນມີຄຳກໍໄດ້ປູກມັນຕົ້ນແມ່ນບໍ່? ນ້ອງນຸດນີ້ ຢູ່ນີ້ກໍໄດ້ນຸດ ເພາະວ່າມັນ ມີແດດແດ່ ຊິຢູ່ນີ້ແຫຼະ ມັນຈຶ່ງເຢັນດີທຸກຄົນເນາະ. ຈັກໜ້ອຍເຮົາຈຶ່ງເຂົ້າໄປຫຼິ້ນຢູ່ໃນເຮືອນຂອງນ້ອງນຸດເນາະ. ເຮົາມາຫຼິ້ນຢູ່ໃນບໍລິເວນເຮືອນນ້ອງກ່ອນ ທາງຂ້າງທາງໜ້າກ່ອນເນາະ. ໝາກນາວກໍມີເດ້. ນ້ອງນຸດນີ້ບໍ່ເຮັດນາຕິ? ບໍ່ເຮັດ. ບໍ່ເຮັດນາ ບໍ່ເຮັດໄຮ່ປູກເຂົ້າ? ບໍ່. ເຮັດແຕ່ ໄຮ່ມັນຕົ້ນ. ມັນຕົ້ນ. ເອົ້າ ລາວເຮັດຈັ່ງໃດຊັ້ນນະ? ຄັນບໍ່ເຮັດນາເຮັດໄຮ່ປູກເຂົ້ານີ້ ເຮົາເອົາເຂົ້າແຕ່ໃສມາກິນ? ກະເຮັດມັນຕົ້ນ ຂາຍມັນຕົ້ນຊື້ເຂົ້າກິນ. ນ້ອງວ່າເຮັດແຕ່ສວນມັນຕົ້ນເນາະ. ຂາຍມັນຕົ້ນກະຊື້ເຂົ້າກິນເນາະ. ປີກາຍນີ້ໄດ້ຫຼາຍບໍ່? ໄດ້ຫຼາຍຢູ່. ໄດ້ຫຼາຍຢູ່. ໄດ້ຈັກລ້ານ? ປະມານ 15 ລ້ານ. 15 ລ້ານນີ້ກະປະມານຈັກໝື່ນເນາະ? ປະມານ 30,000 ບໍ່? 20,000 ກວ່າທຸກຄົນເນາະ. 20,000 ກວ່າ ຖ້າເປັນເງິນບາດເນາະ. 10,000 ກະ 6 ລ້ານ 20,000 ກະ 12 ລ້ານ ເກືອບ 30,000 ທຸກຄົນ. ປີໜຶ່ງເນາະ ແລ້ວກະຊື້ເຂົ້າຊື້ນ້ຳກິນແມ່ນບໍ່? ໂດຍ. ແລ້ວເປັນຫຍັງຄືບໍ່ເຮັດໄຮ່ປູກເຂົ້ານະ? ບໍ່ປູກເຂົ້າຫັ້ນນະ ເປັນຫຍັງຄືບໍ່ເຮັດ? ບໍ່ໄດ້ຫຼາຍບໍ່ ຫຼືວ່າຈັ່ງໃດ? ອັນນີ້ ບໍ່ມີພື້ນທີ່ຫຼາຍບໍ່? ໜຶ່ງກໍບໍ່ມີພື້ນທີ່ຫຼາຍ ແລ້ວກໍບໍ່ມີອັນເຂົ້າປູກແດ່. ອໍ ບໍ່ມີເຂົ້າປູກແດ່. ອໍ ບໍ່ມີອັນ ເຂົາເອີ້ນວ່າແນວມັນເນາະ ແນວປູກນະ. ພັນມັນ ພັນມັນ ບາງຄົນກໍເອີ້ນແນວເນາະ. ນີ້ ອັນນີ້ກໍແມ່ນນ້ອງປູກໝົດແມ່ນບໍ່? ພໍ່ຕິ ອັນນີ້ພໍ່ປູກ ພໍ່ປູກເນາະ. ປູກດົນແລ້ວບໍ່ນີ້? ນ້ອງເກີດແລ້ວບໍ່? ດົນແຫຼະ ເກີດແລ້ວ. ເກີດແລ້ວເນາະ. ນ້ອຍໆ ຕອນນ້ອງເກີດແມ່ນບໍ່? ໂດຍ. ປີນີ້ກໍ 16 ປີແລ້ວເດ້ ນ້ອງນຸດເນາະ. ໝາກໝີ່ນີ້ກໍຍັງແຕ່ໜ່ວຍດຽວແມ່ນບໍ່? ຈັກໜ້ອຍອ້າຍນຶກມາລັກເອົາກ່ອນ. ຮະ? ໝອຍໄດ້ກິນລະ. ແມ່ນ ໝອຍໄດ້ກິນແລ້ວເນາະ. ຄືວ່າມີອັນຮອຍເພິ່ນຂຶ້ນໄປປີນ ຮອຍຂ້ອຍນະຂຶ້ນໄປ ແທ້ນະ? ໂດຍ. ເອົ້າ ນ້ອງນຸດຂຶ້ນໄປເຮັດຫຍັງ? ໄປເອົາໝາກໝີ່ນະ? ໄປເອົາໝາກໝີ່. ອໍ ໂອ້ ມັນມີຈັກໜ່ວຍທຳອິດນະ? ປີນີ້ນີ້ມັນມີຈັກໜ່ວຍ? ປະມານ 10 ປາຍໜ່ວຍ. 10 ປາຍໜ່ວຍ? ໂດຍ. ໂອ້ ໝາກໝີ່ຫຍັງ? ໝາກໝີ່ໜັງບໍ່ ຫຼືວ່າ ຮະ? ປະມານ 20 ໜ່ວຍນີ້. ໝາກໝີ່ຫຍັງເຂົາເອີ້ນນະ? ໝາກອັນ ໝີ່ໜັງ. ໝີ່ໜັງແມ່ນບໍ່? ໂດຍ. ແບບເຂົາກິນແບບກອບໆ ແບບອັນ ມັນມີຝ້າຍ ມັນມີຝ້າຍນະ. ຝ້າຍ. ປີນີ້ອອກຫຼາຍເດ້. ໂດຍ ສະບາຍດີ. ອັນນີ້ແມ່ນນ້ອງສາວແມ່ນບໍ່? ໂດຍ. ນ້ອງສາວຈັກປີແລ້ວ? ເຂົ້າໂຮງຮຽນແລ້ວບໍ່? ຍັງ. ຍັງບໍ່ໄດ້ເຂົ້າເທື່ອ? ໂດຍ. ຈັກປີຊັ້ນ? ໂອ້ 5 ປີ. 5 ປີ. 5 6 ປີ. 6 ປີ. ເອົ້າ ບໍ່ໄດ້ເຂົ້າໂຮງຮຽນ ປ.1 ເທື່ອ? ປ.ກຽມກໍບໍ່ໄດ້ເຂົ້າ? ບໍ່ໄດ້ເຂົ້າ. ຂີ້ດື້ບໍ່? ບໍ່ໄປໂຮງຮຽນ. ບໍ່ໄປໂຮງຮຽນ. ເອົາສະຫຼຸບ. ໂອ້ ເຫັນແຕ່ອັນກະດູກເດ້. ອັນນີ້ເນາະ ແມ່ນບໍ່? ອັນຫ້ອງນ້ຳແມ່ນບໍ່? ໂດຍ. ໂອ້ ບໍ່ໄດ້ ຍັງແປງບໍ່ແລ້ວ. ໂອ້ ແປງບໍ່ແລ້ວທຸກຄົນເນາະ. ນີ້ເນາະ ຂໍອະນຸຍາດເດີເນາະ. ອັນນີ້ມັນຫ້ອງນ້ຳນ້ອງນຸດທຸກຄົນເນາະ. ຍັງແປງບໍ່ແລ້ວເທື່ອທຸກຄົນເນາະ. ບໍ່ແມ່ນມັນເຕັມບໍ່ ຫຼືວ່າຕັ້ງແປງບໍ່ແລ້ວເທື່ອເນາະ? ຍັງແປງບໍ່ແລ້ວ. ຄິດວ່າທຳອິດມັນມຸງດ້ວຍຫຍ້າ ແລ້ວກະອັນຝາດ້ວຍອັນໄມ້ໄຜ່ໄມ້ຫົກມາຫຍັງຫັ້ນນະ. ບໍ່ແມ່ນເນາະ ຍັງແປງບໍ່ແລ້ວເທື່ອແມ່ນບໍ່? ຫ້ອງນ້ຳໃຫຍ່ແຮງພີ່ນ້ອງເນາະ. ເຮົາຍັງບໍ່ມີງົບເທື່ອ ເຮົາເຮັດມັນຕົ້ນກະໄດ້ເງິນມາແລ້ວກະຊື້ເຂົ້າຊື້ນ້ຳກິນ ຊື້ຂອງກິນມາຫຍັງກະໝົດເນາະ. ໂດຍ. ກະບໍ່ທັນມີໄວ້ແປງຫ້ອງນ້ຳທຸກຄົນເນາະ. ອັນນີ້ຕົ້ນມັນຫຍັງນີ້? ຕົ້ນໝາກນາວ. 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 ອັນນີ້ກໍພໍປູກແມ່ນບໍ່? ໂດຍ. ແລ້ວອັນນີ້ເດ ລຳມັນນີ້ຄືບໍ່ໄປປູກໝົດນະ? ມັນບໍ່ມີບ່ອນປູກ ແລ້ວ. ບໍ່ມີບ່ອນປູກໝົດແລ້ວເນາະ. ອໍ ປູກໝົດແລ້ວ. ໂອ້ ສວນມັນກໍກວ້າງຢູ່ບໍ່? ກໍກວ້າງ. ຈັກເຮັກຕາ? ປະມານເຮັກຕາໜຶ່ງ. ອໍ ເຮັກຕາໜຶ່ງທຸກຄົນເນາະ. ແຕ່ວ່າບໍ່ໄດ້ປູກໝົດ ປູກເຄິ່ງໜຶ່ງ. ປູກເຄິ່ງໜຶ່ງເນາະ. ໂດຍ. ເປັນຫຍັງຄືບໍ່ປູກໝົດຊັ້ນນະ? ມັນລິ່ງ. ອໍ ດິນມັນຊັນບໍ່? ອໍ ດິນມັນຊັນ ແລ້ວປູກບໍ່ໄດ້ທຸກຄົນ. ແບບລົດ ອັນລົດຟອດຫັ້ນນະ ລົດໄຖສວນແບບ ມັນໄຖບໍ່ໄດ້ເນາະ ມັນຊັນເນາະ. ມັນຊັນ. ໂຊເຟີລົດກໍຢ້ານເນາະ ມັນຊັນ ດິນຊັນ ມັນດິນບໍ່ແມ່ນອັນພູພຽງຫັ້ນນະ ມັນເປັນດິນອັນນັ້ນສູງ ມັນຊັນທຸກຄົນເນາະ. ໂອ້ ອັນນີ້ກໍຊິໄດ້ກິນແລ້ວປີໜ້ານີ້ແມ່ນບໍ່? ປີນີ້ໄດ້ກິນບໍ່? ອັນໝາກອັນມັງກອນແມ່ນບໍ່? ຍັງບໍ່ໄດ້. ພາສາໄທເຂົາເອີ້ນຈັ່ງໃດ ຮູ້ບໍ່? ແກ້ວມັງກອນ. ຮະ? ແກ້ວມັງກອນ. ເວົ້າອີກດູ. ແກ້ວມັງກອນ. ແກ້ວມັງກອນ. ອ້າຍບໍ່ຮູ້ເດ້ ບ່າວນຶກບໍ່ຮູ້ຊ້ຳ ນ້ອງຮູ້ໝົດທຸກຢ່າງເລີຍ. ຮຽນເກັ່ງເດ້. ອັນນີ້ເຂົາເອີ້ນວ່າແກ້ວມັງກອນ. ນ້ອງນຸດໄດ້ທີໜຶ່ງຕະຫຼອດທຸກຄົນເນາະ. ໄດ້ທຸກເດືອນແມ່ນເນາະ? ບໍ່ ບໍ່ໄດ້ ບໍ່ໄດ້ທີໜຶ່ງ. ອັນນີ້ກໍພໍ່ປູກແມ່ນບໍ່? ໂດຍ. ພໍ່ປູກໝົດເນາະ. ຊາວບ້ານເພິ່ນເບິ່ງເປັນແຖວພີ່ນ້ອງເນາະ ນັ່ງຊົມນາງເອກຄົນງາມ ນາງເອກ ນາງເອກປະຈຳຊ່ອງບ່າວນຶກເຜົາໄປເນາະ. ດອກໄມ້ນີ້ກໍພໍ່ປູກບໍ່? ໂດຍ. ອັນນີ້ເຂົາເອີ້ນດອກໄມ້ຫຍັງນີ້? ອັນນີ້ແທ້ບໍ່ຮູ້ຊື່ ບໍ່ຮູ້ຊື່ເນາະ. ບໍ່ແມ່ນດອກອັນເຂົາປູກຢູ່ນັ້ນບໍ່? ດອກອີ່ຫຍັງວະ? ອີ່ຫຍັງວະ? ຊາກຸຣະ. ຮະ? ດອກອີ່ຫຍັງເກາະ? ດອກຊາກຸຣະ ຊາກຸຣະນະ ດອກຊາກຸຣະນະ ຄືເນາະ ຄືຢູ່ເນາະ. ຄືຢູ່ ຄືຢູ່ເນາະ. ດຽວເຮົາຊິ ຈັກໜ້ອຍເຂົ້າໄປລ້າງ ອ້າຍເຂົ້າໄປໃນຫຼິ້ນໃນເຮືອນໄດ້ບໍ່ນ້ອງນຸດ? ໄດ້ ໄດ້ຢູ່. ໂອເຄ ໂດຍ ບໍ່ຜິດຫຍັງບໍ່? ບໍ່ຜິດ. ອໍ ບໍ່ຜິດຫຍັງ ຄັນເຮົາບໍ່ເຂົ້າໄປໃນຫ້ອງນອນເນາະ ແມ່ນບໍ່? ອໍ ໂອເຄ ໂອເຄ ໂດຍ. ມີແຕ່ແມ່ຢູ່ເຮືອນບໍ່? ໂດຍ ໂດຍ. ສະບາຍດີແມ່. ສະບາຍດີ. ອໍ ແມ່ສະບາຍດີ. ຊິເຮັດຫຍັງ? ແມ່ຊິເຮັດຫຍັງ? ບໍ່ໄດ້ເຮັດຫຍັງ ບໍ່ເຮັດຫຍັງ. ອໍ ມື້ນີ້ບໍ່ໄປໃນບໍ່? ບໍ່ໄປໃນ ບໍ່ໄດ້ໄປ ບໍ່ໄປໃນ ກໍແມ່ນພາສາໄທເລີຍ ບໍ່ໄປໃນເນາະ. ບໍ່ໄດ້ໄປໃສ ບໍ່ໄດ້ໄປໃສ. ນ້ອງນຸດ ນັ່ງຢູ່ນີ້ ນັ່ງຫຼິ້ນນຳນ້ອງນຸດບາດໜຶ່ງກ່ອນເນາະ. ລູກສາວອີ່ແມ່ງາມໃດເນາະ ຮຽນເກັ່ງອີກ ໄດ້ທີໜຶ່ງທຸກເດືອນທຸກຄົນ. ແລ້ວພໍ່ເດແມ່? ພໍ່ໄປທ່ຽວ ໄປທ່ຽວ. ໄປກິນເບຍນຳເພິ່ນລະບໍ່? ໄປກິນເຫຼົ້າພຸ້ນແຫຼະກ້າ ໄປກິນເຫຼົ້າ. ອ້າວ ແມ່ ອີ່ແມ່ບໍ່ໄປບໍ່? ບໍ່ໄປ ບໍ່ໄປເນາະ ກິນ ລອງກິນ ເບິ່ງ. ໂດຍ ອັນນີ້ແມ່ນຫຍັງນີ້? ໝ້ຽງ. ໝ້ຽງເນາະ ໝ້ຽງອົມທຸກຄົນ. ອັນນີ້ເກືອ ເກືອ. ອົມໝ້ຽງນີ້ໃສ່ເກືອ ໃສ່ແປ້ງນົວບໍ່? ບໍ່ໃສ່ ຂ້ອຍບໍ່ໃສ່ ນະ. ບາງຄົນເນາະ ບາງຄົນມັກກະໃສ່ແມ່ນບໍ່? ໃສ່ຂີງເດ້ ແຊບ. ໂອ້ ເຮົາມີໝານ້ອຍຫຼາຍເນາະ. ກໍມີແມວ ແມວນີ້ຄ້າຍອ້າຍບໍ່? ຮະ ຄ້າຍອ້າຍບໍ່? ບໍ່ຄ້າຍ ຢອກ ອ້າຍຢອກຊື່ໆເດີ. ເຂົາມີວຽກຫຍັງຢູ່ພຸ້ນນະແມ່? ເຂົາຕັ້ງກິນ ເຂົາອັນນັ້ນ ເຂົາບໍ່ໄດ້ໄປວຽກ. ໄຟຍັງຮຸ່ງບໍ່ນ້ອຍ? ເບິ່ງໄຟໄໝ້ ໄຟຮຸ່ງ ໄຟຮຸ່ງຢູ່. ໂອເຄ ໄດ້ຍິນຂ່າວວ່າອີ່ແມ່ຊື້ເລກຖືກທຸກງວດວ່າຊັ້ນ ແມ່ນບໍ່? ຖືກເລກສອງຕົວ ຖືກນຳໜ້ອຍ. ອໍ ເຮົາບໍ່ໄດ້ອັນຊື້ ບໍ່ຖືກເລກຫົກໂຕບໍ່? ໂຕແມ່ນຫຍັງເກາະ ເລກຫົກໂຕນີ້ໄດ້ຈັກລ້ານ? 400 ຫຼືວ່າ 800? 800 ລ້ານ. 800 ລ້ານເນາະ. ອັນນີ້ກໍຊື້ສອງຄັ້ງແລ້ວບໍ່ຖືກເນາະ ບ່າວນຶກກໍຊື້ສອງຄັ້ງແລ້ວທຸກຄົນບໍ່ຖືກ ແລ້ວກໍ ຊື້ເລກສອງຕົວໄປ ຊື້ອັນເລກປາ ແຕ່ກີ້ໄດ້ເປັນປີແລ້ວບໍ່ຖືກ ກໍເລີຍຍອມເລີຍ ບ່າວນຶກກໍເລີຍບໍ່ຫຼິ້ນລະເລກ. ແຕ່ວ່າແມ່ ຂໍອະນຸຍາດຖາມແມ່ ແມ່ຊື່ວ່າຈັ່ງໃດ? ແມ່ນ້ອງນຸດນະ ຊື່ວາດ ຊື່ວາດ. ຊື່ວາດ. ອັນ ມີອ້າຍນ້ອງນຳກັນຈັກຄົນນະ ນຸດ? ລູກອີ່ແມ່ນະ? ຂ້ອຍນະ ກໍເຈັດຄົນ. ເຈັດຄົນ ກໍລວມທັງຂ້ອຍກໍເປັນແປດ. ເປັນແປດ. ອໍ ບໍ່ ລູກຫົກຄົນຫວາ? ລູກຂ້ອຍນະ ລູກມີສີ່ຄົນ. ລູກມີສີ່ຄົນ. ບໍ່ ເວົ້າແຕ່ອັນສະເພາະແຕ່ລູກອີ່ແມ່ ສີ່ຄົນເນາະ. ສີ່ຄົນເປັນຫົກ ຫ້າ ຫົກ ອີ່ແມ່ເນາະ. ແລ້ວກະໃຜເດ ໃຜຢູ່ນຳເຮົາ? ລູກສີ່ ສີ່ ແລ້ວກະຫ້າ ແລ້ວຫົກກັບພໍ່ ຫົກຄົນຢູ່ນີ້ເນາະ. ບໍ່ມີໃຜມາຢູ່ນຳບໍ່? ບໍ່ມີໃຜມາຢູ່ນຳ. ບາງຄອບຄົວນີ້ມີອັນນ້ອງຊາຍພໍ່ ມີນ້ອງສາວພໍ່ມາຢູ່ ມັກມີຫັ້ນນະ. ມື້ນີ້ກະວັນສຸກເດ້ ຊື້ເລກແລ້ວບໍ່? ແມ່ຊື້ເລກແລ້ວບໍ່? ຊື້ແລ້ວ. ໂອ້ ມື້ແລງນີ້ອອກເລກຫຍັງເນາະ? ເລກທີ່ອອກໄດ້ແກ່ເລກແມວ. ຊື້ຫຍັງກໍຊື້ໄປແຫຼະ. 20 30 ໄປຫັ້ນແຫຼະ. ທາງຫຼັງນີ້ເຮົາປູກຫຍັງແມ່? ທຳອິດແລ້ວເປັດກັບໄກ່ສວນນັ້ນ ຄັນວ່າບໍ່ມີເປັດກັບໄກ່ເລີຍປູກ ໂດຍ ຜັກນະ. ລ້ຽງເປັດລ້ຽງໄກ່ກະຕາຍມັນ. ຕອນນີ້ຈັກໂມງ? ເບິ່ງກ່ອນນະ. ໂອ້ 2 ໂມງແລ້ວທຸກຄົນເນາະ. ກິນເຂົ້າສວຍແລ້ວແມ່ນບໍ່? ຕອນທ່ຽງ. ເຮັດຫຍັງກິນຕອນທ່ຽງແມ່? ລວກໝີ່. ລວກໝີ່ ກັບໜໍ່ ກິນໜໍ່. ອໍ ໜໍ່ໄມ້ເນາະ. ເບິ່ງໝານະຮັກຂະໜາດ ມັນເອົາອັນຄາງໄປອັນນັ້ນໄວ້ຫັ້ນ. ເຮົາຫຼິ້ນຢູ່ທາງຫຼັງໄດ້ບໍ່? ໄດ້ ໄດ້ ໄປ. ມີເປັດນ້ອຍ. ມີເປັດນ້ອຍບໍ່? ເອົາເປັດນ້ອຍມາປີ້ງກິນກ່ອນ. ໂອ້ ເຂົາເປີດເພງຢູ່ນີ້ເນາະ ທາງຫຼັງນີ້ເນາະ ນຸດເນາະ. ໃສ່ເປັດນ້ອຍນະ. ເປັດນ້ອຍ ນີ້ບໍ່? ຂັງໄວ້. ໂອ້ ອັນນີ້ແມ່ນນຸດ ເອີ້ນຫຍັງວະ? ຕຸກ ທັງສີດຢາ ທັງສີດປຸຍຕ່າງໆເນາະ. ທັງສີດປຸຍ ໂດຍ ໃສ່ເປັດນະ. ໂອ້ ເປັດກໍໜ້າຮັກ ໜ້າຮັກຄືເຈົ້າຂອງພີ່ນ້ອງເນາະ. ແມ່ໄດ້ເປັນເຈົ້າຂອງ ບໍ່ແມ່ນນຸດ ແມ່ງາມ. ຫຍອກໆເນາະ ຫຍອກນ້ອງນຸດ. ແລ້ວຄືບໍ່ແປງມັນດີໆ ອັນນີ້ນະ? ໄກ່ໄປໃສໝົດແລ້ວ? ຕາຍໝົດແລ້ວ. ຕາຍແລ້ວ. ໂອ້ ມັນຕາຍຫາບໍ່? ໂດຍ. ໂອ້ ເສຍດາຍເນາະ. ເປັດເມື່ອກ່ອນກໍມີຫຼາຍ ຕາຍໝົດແລ້ວ. ເມື່ອກ່ອນລ້ຽງໄກ່ຫຼາຍບໍ່ນຸດ? ຫຼາຍ. ຫຼາຍຢູ່ ປະມານ 10-20 ໂຕນີ້. 10-20 ໂຕເນາະ. ໝາກລຳໄຍເຮົາແມ່ນບໍ່? ບໍ່ແມ່ນ. ບໍ່ແມ່ນນະ. ຂອງແມ່ ໂອ້ ເຮົາລັກໄດ້ ຂອງແມ່ໂຊນ ຂອງແມ່ເຖົ້າເນາະ. ອັນນີ້ຄືທາງຫຼັງເຮືອນນ້ອງເນາະ ກໍມີລົກໄກ່ ຄອກໄກ່ເລັກໆ ໜ້າຮັກ ໜ້າຮັກ ແຕ່ທາງໜ້າມັນນີ້ ອັນນັ້ນໝົດແລ້ວທຸກຄົນເນາະ. ມັນເພໝົດແລ້ວ. ດຽວນີ້ເຂົາເອົາເຮັດໄວ້ເກັບຂອງເກັບເຄື່ອງຕ່າງໆເນາະ. ມີແຕ່ລ້ຽງເປັດດຽວນີ້. ເປັດແທ້ບໍ່ເປັນພະຍາດຕິ? ບໍ່ເປັນ. ບໍ່ເປັນເນາະ ມີແຕ່ໄກ່ທຸກຄົນເນາະ. ຄືບໍ່ ອັນ ຄັນປູກຜັກນັ້ນຄືຊິດີເນາະ ເພາະວ່າທຳອິດນັ້ນເຮົາລ້ຽງເປັດລ້ຽງໄກ່ຢູ່ນີ້ແມ່ນບໍ່? ໂດຍ. ແລ້ວມັນຈະຂີ້ໃສ່ເນາະ ມັນມີຂີ້ເປັດຂີ້ໄກ່ ຂີ້ອັນນັ້ນ ໝູມັນຫຍັງຫັ້ນນະ. ແລ້ວປູກຜັກຄືຊິງາມນຸດນີ້ນະ. ນ້ອງບໍ່ລອງເຮັດ ຊື້ອີ່ຫຍັງມາຕະໜ່າງ ຫຼືວ່າອີ່ຫຍັງເຮັດລ້ອມຮົ້ວນີ້ກະປູກ. ທຳອິດບ່າວນຶກຄິດວ່າແມ່ນອັນ ຄິດວ່າແມ່ນສວນທາງນັ້ນທຸກຄົນ ບໍ່ແມ່ນ ມັນເປັນທາງລົດ ທາງອັນເຂົ້າບ້ານເພິ່ນເນາະ ມັນເປັນຊອຍນ້ອຍໆ ເຂົ້າບ້ານ ເຂົ້າເຮືອນເພິ່ນ. ນີ້ເຮືອນຂອງນ້ອງນຸດເນາະ. ກະເຢັນດີໄດ໋ເນາະ ເຮົາມຸງຫຍ້າເນາະ ມັນບໍ່ຄືສັງກະສີກັບກະເບື້ອງນະ ມັນຮ້ອນ ຮ້ອນແຮງ. ມຸງຫຍ້າແລ້ວມັນເຢັນດີ. ແຕ່ເຮົາໄດ້ປ່ຽນ ປີໜຶ່ງນີ້ເຮົາປ່ຽນເທື່ອໜຶ່ງແມ່ນບໍ່? ແມ່ນບໍ່ ຫຼືວ່າ 2-3 ປີຈຶ່ງປ່ຽນ? ຫຼາຍບໍ່? ມັນບໍ່ເພກ່ອນກະ ນະ ໄດ້ຫຼາຍປີ. ຫຼາຍປີຢູ່. ອໍ ໂດຍ ໂດຍ ແຮງວ່າຫຍ້າມັນຊອກຍາກເນາະ. ໂດຍ. ເຂົາຈູດປ່າ ຖາງປ່າເຮັດໄຮ່ເນາະ ມັນຊອກຍາກ. ແລ້ວມັນ ອັນນັ້ນມັນໄໝ້ເນາະ ໄຟໄໝ້ລາມປ່າ ແລ້ວມັນປ່າຫຍ້າຄາ ມັນອັນນັ້ນທຸກຄົນເນາະ ມັນໄໝ້ໝົດເນາະ. ຍັງໃຊ້ໄດ້ບໍ່ ໂທລະທັດ? ບໍ່ ເສຍແລ້ວ. ທີວີ ເສຍແລ້ວ. ເສຍແລ້ວ ປວດແລ້ວເນາະ. ປວດແລ້ວ ປວດແລ້ວທຸກຄົນ ເປແລ້ວ. ໃຜໃຈດີກໍແປງໃຫ້ນ້ອງແດ່ເດີເນາະ. ບໍ່ມີອັນທີວີເບິ່ງໜັງເນາະ. ອັນນຸດເລື່ອງ ເຂົ້າໄປໃນເຮືອນໄດ້ບັດນີ້. ມາເບິ່ງທຸກແຈທຸກມຸມ ອັນ ມາເບິ່ງ ມາຢາມນ້ອງນຸດເນາະ. ເລື່ອງອັນ ຄືອັນຊົນເຜົ່າມົ້ງເນາະ ອ້າຍເຄີຍໄປສຳພາດນະ ນອນນຳກັນຫຼາຍຄົນ ພໍ່ແມ່ ອ້າຍ ເອື້ອຍ ນ້ອງ ໄດ້ເດ້ ແລ້ວຮີດເຮົານີ້ໄດ້ບໍ່ແມ່? ບໍ່ໄດ້. ບໍ່ໄດ້ນະ. ອໍ ຄັນວ່າມີຄົນອື່ນມາອີກກໍນອນຢູ່ຫ້ອງລວງ ກໍໄດ້. ໄມ້ຢູ່ ບໍ່ແມ່ ນັ່ງນີ້ກໍໄດ້ ຢູ່ນັ່ງນີ້ກໍໄດ້ຢູ່. ໂອ້ ຄັນນອນຫ້ອງລວງຫ້ອງໃຫຍ່ແທ້ກະບໍ່ຜິດແມ່ນບໍ່? ບໍ່ຜິດ. ບໍ່ຜິດທຸກຄົນເນາະ. ມີແຕ່ໃນຫ້ອງ ບໍ່ນອນ ນອນ. ໂອ້ ຊັ້ນມັນກໍໜ້າຈະຄືກັນເນາະ. ເອົາໄປຊ່ວງໃໝ່ກ່ອນ ອັນນີ້ມັນຊິປະງ່າງລະພີ່ນ້ອງ. ຕັ້ງນ້ອງນຸດຄືວ່າເຮັດອັນນີ້ຕົວອາຍແລ້ວນີ້ ແຕ່ບໍ່ແມ່ນບ່ອນນັ່ງເນາະ ອັນນີ້ແມ່ນບ່ອນຫົວ. ກິນເຂົ້າ. ຂໍອະໄພທຸກຄົນເນາະ ບໍ່ນຶກນັ່ງນີ້ລະອັນນັ້ນ. ບ່ອນນັ່ງກິນເຂົ້າ ຂໍໂທດເນາະ ບໍ່ນຶກບໍ່ຮູ້ພີ່ນ້ອງເນາະ. ແມວ ແມວໄປນັ່ງຢູ່ເທິງນີ້ຈັກໜ້ອຍນະ. ຄົນມົ້ງນີ້ ໜ້າຈະຄືກັນນັ້ນແຫຼະ ຄັນເຂົ້າໄປໃນຫ້ອງນອນເຂົາກະ ຫ້ອງນອນເຂົາກໍບໍ່ຢາກໃຫ້ເຂົ້າ. ໜ້າຈະບໍ່ໃຫ້ເຂົ້າແຫຼະ. ແຕ່ວ່າມື້ນັ້ນໄປສຳພາດ ຄືອັນນ້ອງໄມ້ ຊື່ນ້ອງໄມ້ ແລ້ວພໍດີເຂົາບໍ່ມີຕຽງແບບຫຼາຍຫັ້ນນະ ຢູ່ນຳກັນ 10 ຄົນ ເຮືອນແບບຫຼັງນ້ອຍ ນ້ອຍກວ່າເຮົານີ້ອີກ. ຄັນນອນຢູ່ນອກກໍນອນໄດ້. ແລ້ວບໍ່ມີອັນອີ່ຫຍັງເກາະ ບໍ່ມີອັນ ເຂົານອນຢູ່ພື້ນເນາະ ຢູ່ໃນອັນດິນຫັ້ນນະ ແລ້ວບໍ່ມີອັນສາດ ແລ້ວເອົາອັນເປົາໃຫຍ່ໆຫັ້ນນະ ຜ່າເຄິ່ງ ແລ້ວກໍປູ ແລ້ວກໍນອນ ດີຕົ້ນແຮງ ຢູ່ກັນ 10 ຄົນ. ມີພໍ່ເຖົ້າແມ່ເຖົ້າແດ່ ແລ້ວກໍມີນ້ອງຊາຍພໍ່ຂອງອັນນ້ອງໄມ້ຫັ້ນເດ້. ຄັນເຂົາບໍ່ໃຫຍ່ ເຂົາກໍນອນກໍໄດ້ ນອນລວມກັນ. ນອນລວມກັນເນາະ ພໍ່ແມ່ເນາະ. ພໍ່ແມ່ເອື້ອຍນ້ອງນອນໄດ້. ແຕ່ວ່າຖ້າເຂົ້າໄປຫ້ອງນອນແທ້ໆນີ້ແມ່ນບໍ່ໄດ້ເນາະ ຜິດຮີດຜິດຄອງເນາະ. ເຂົ້າໄປຫ້ອງນອນແທ້ໆບໍ່ໄດ້. ບໍ່ໄດ້ທຸກຄົນເນາະ ຜິດຮີດຜິດຄອງເນາະ. ແຕ່ຊົນເຜົ່າມົ້ງນີ້ກໍຍັງບໍ່ແນ່ໃຈວ່າ ຖ້າເຂົ້າໄປໃນຫ້ອງນອນມັນຊິ ມັນຫຍັງຫັ້ນນະ ນອນຫຼາຍໆຄົນຫັ້ນນະ ບໍ່ແມ່ນແຕ່ສອງຄົນຫັ້ນນະ ຫຼາຍໆຄົນ ທັງພໍ່ທັງແມ່ ທັງລູກທັງຫຼານຫັ້ນນະ ໄປນອນ. ຮີດເຮົາແທ້ບໍ່ໄດ້ເນາະ ບໍ່ໄດ້ເນາະ ເຖິງວ່າ ນອນຢູ່ນອກແຕ່ກໍໄດ້. ນອກແທ້ໄດ້ເນາະ ທຸກຄົນເນາະ ແຕ່ວ່າໃນຫ້ອງນອນ ບໍ່ໄດ້. ແມ່ນ ຖ້າເຮົາ ອັນແມ່ນຫຍັງເກາະ ຄັນເດັກນ້ອຍໄດ້ບໍ່? ສົມມຸດຄົນອື່ນມາຫຼິ້ນໃນຫ້ອງນອນເຮົາ ແມ່ນຫຍັງ ຜິດເນາະ? ບໍ່ຜິດ ບໍ່ໄດ້ ຜິດເນາະ. ຫຼິ້ນຢູ່ນອກ ຢູ່ນອກໄດ້ເນາະ. ແລ້ວແນວໃດມັນຈຶ່ງຜິດ? ຖ້າຂ້າມມັນອີ່ຫຍັງເກາະ ອີ່ແມ່ເວົ້າ ໄມ້ຄັນ ໄມ້ຄັນ ຫຼືວ່າໄມ້ ຄັນປະຕູ ຄັນປະຕູ ປະຕູຫ້ອງນອນທຸກຄົນລະຜິດເນາະ ຄັນຂ້າມນະມັນຜິດເລີຍເນາະ. ຕ້ອງໄດ້ເຮັດຮີດເຮັດຄອງໃຫ້ເພິ່ນແມ່ນບໍ່? ກໍຊິປັບໃໝ່ເນາະ. ຄັນບໍ່ເຮັດຮີດເຮັດຄອງແບບອັນນັ້ນກະຢ້ານເພິ່ນຊິບໍ່ສະບາຍເນາະ ຢ້ານມັນເຈັບມັນປ່ວຍມັນນັ້ນແຫຼະທຸກຄົນເນາະ. ກິນອີ່ຫຍັງແຕ່ກີ້? ຂະໜົມເນາະ ຂະໜົມເຄ້ກ ຂະໜົມກຸ້ງ ເຄີຍຂະໜົມມະຂາມ. ແຊບຢູ່ບໍ່? ກິນບັກດົນໆບໍ່? ອັນດຽວມັນໝົດ ມັນໜຽວ. ເອົາເຂົ້າເຮັດບໍ່? ມັນແຂງ ບໍ່ອ່ອນ. ເຂົາກໍເລີຍເອົາເຂົ້າເຮັດບໍ່ນັ້ນນະ? ເຂົ້າ ເອົາເຂົ້າເຮັດນີ້ມັນອ່ອນ ເຂົາເຮັດຈາກນັ້ນ. ໂດຍ ສວນເຮົານີ້ປູກມັນຕົ້ນເນາະ ແລ້ວລະບໍ່ແມ່? ແລ້ວລະ ຍັງຫຍ້າມັນບໍ່ ຍັງເສຍຫຍ້າ. ເສຍຫຍ້າ. ອໍ ເຮົາບໍ່ໄດ້ຂ້າຫຍ້າມັນຫຍັງບໍ່? ບໍ່ຂ້າ ບໍ່ຂ້າເນາະ. ມັນໄກນ້ຳ ບໍ່ມີລົດຕັງນ້ຳ. ອໍ ນີ້ເດ້ລົດສອງຄັນນີ້ນະ. ລົດນີ້ບໍ່ເປັນໄປເດ້. ລົດຈັກສອງຄັນນີ້ເນາະ ຕັງນ້ຳເດ້. ມັນຢູ່ໄກ. ມັນຢູ່ໄກເນາະ ມັນຢູ່ຈອມພູແມ່ນບໍ່? ມັນຢູ່ໄກຫ້ວຍລຳທານທຸກຄົນເນາະ ກໍເລີຍບໍ່ໄດ້ຂ້າຫຍ້າບໍ່ໄດ້ເນາະ. ຂ້າຫຍ້າກໍຕ້ອງມີນ້ຳອອກ. ບໍ່ ຄັນມີລົດຊິງກໍໄຄໄດ້ເນາະ. ເຮົາມີລົດຊິງບໍ່? ບໍ່ມີ. ບໍ່ມີເນາະ. ຂ້ອຍກໍປໍໄປ ກໍປອມໄປ ອີກໜ້ອຍກໍບໍ່ໄດ້ໄປ. ອໍ ແບບວ່າມີລົດຄັນນີ້ມັນນັ້ນ ມັນໂປດ. ອໍ ມີສອງຄັນຢູ່ນີ້ ແຕ່ວ່າຄັນໜຶ່ງແຫຼະມັນໂປດ ມັນເປ ມັນເສຍແລ້ວທຸກຄົນເນາະ. ຍັງມີແຕ່ຄັນດຽວນີ້ເນາະ. ຄັນໃຫຍ່ນີ້ແມ່ນບໍ່? ອໍ ຄັນຊິໄປໄຮ່ນີ້ອັດຊ້ຳໄປ ມັນໄປບໍ່ໄດ້ ມັນທາງຍາກແມ່ນບໍ່? ທາງມັນເປັນຫຼຸມເປັນຂຸມ ເປັນ ຂຸມເປັນນ້ຳ ເປັນບໍ່ ເປັນນັ້ນໄປ ມັນແຮ່ງວ່າ ຊ່ວງນີ້ເປັນຊ່ວງລະດູຝົນ ຝົນຕົກພີ່ນ້ອງເນາະ ຕົກຕະຫຼອດເນາະ. ຄັນແມ່ກັບພໍ່ໄປກະນ້ອງນຸດບໍ່ໄດ້ໄປໄຮ່ແມ່ນບໍ່? ໂດຍ ໄດ້ຢູ່ ຢູ່ເບິ່ງນີ້ເບິ່ງຫັ້ນຢູ່ເຮືອນ ເບິ່ງເຮືອນ ຊັກເຄື່ອງຊັກຂອງ ແຕ່ງຢູ່ຄົວກິນ ໜຶ້ງເຂົ້າເປົ່າໄຟໃຫ້ພໍ່ແມ່ເນາະ ຖ້າພໍ່ແມ່ລຸກຈາກໄຮ່ຈາກສວນມາ. ອີກໜ້ອຍຊິຂັບລົດໄດ້ບໍ່? ຈະຂັບມາທາງນີ້ໄດ້ ຕຳອ້າຍນຶກໄດ້. ດຽວອ້າຍຊິບໍ່ມີຂ້ຽວຍຳເຂົ້າ. ລົດລົ້ມໄດ້ໜ້ອຍ. ໂດຍ ຮີດມຸ້ງນີ້ໜ້າຈະຄືກັນ ຄັນສົມມຸດນອນໃນຫ້ອງເຂົານະ ຫ້ອງນອນເນາະ. ອັນນີ້ມັນເປັນແບບ ຄືອັນເຮືອນເຂົາກະສ່ຳໃດວະ ແຕ່ນີ້ແລ້ວກະຮອດອັນນັ້ນແຫຼະ ປະມານນີ້ແຫຼະ ສ່ຳອັນເຮືອນຄົວເຮົານີ້ແຫຼະແມ່. ແລ້ວເຂົາບໍ່ມີຕຽງຫຼາຍຫັ້ນນະ ມີແຕ່ສອງຕຽງ ຕຽງໜຶ່ງແມ່ນໃຫ້ນ້ອງຊາຍພໍ່ນອນ ແລ້ວຕຽງໜຶ່ງແມ່ນພໍ່ເຖົ້າ ແລ້ວອັນຄອບຄົວນັ້ນ ຄືອັນຄອບຄົວນ້ອງໄມ້ຫັ້ນນະ ນອນຢູ່ພື້ນ ໄປຊື້ສາດໃຫ້ເຂົາ ສາດໄມ້ໃຫ້ເຂົາ. ແລ້ວລອງຖາມເບິ່ງອັນຜູ້ສາວຫັ້ນນະ ນ້ອງໄມ້ຫັ້ນວ່າ ອ້າຍນຶກນອນຢູ່ນີ້ຄືນໜຶ່ງໄດ້ບໍ່? ໄດ້. ເອົ້າ ຄືວ່າໄດ້ວະ ນອນນຳກັນໄດ໋ ຄືມີຜູ້ສາວ ແລ້ວກະຂ້ອຍຫັ້ນນະ ເອົາໄດ້. ງຶດຢູ່ ບາງທີລາວໜ້າຈະບໍ່ອັນນັ້ນ ຮີດເຂົາບໍ່ຄືເຮົາ. ແມ່ນເນາະ ເຮົາແຕ່ບໍ່ໄດ້. ຮີດເຮົານີ້ບໍ່ໄດ້ ຜິດເນາະ. ໃຜທີ່ມາລົມຜູ້ສາວນະ ຄັນແມ່ນເຂົ້າໄປໃນຫ້ອງນອນນະ ມັນຜິດຮີດຜິດຄອງພີ່ນ້ອງເນາະ. ອັນນີ້ກໍຖາມເພື່ອເປັນບົດຮຽນເນາະ ສຶກສາໄວ້ ເພື່ອມີຜູ້ບ່າວມາລົມຜູ້ສາວ ຜູ້ແຊຜູ້ສາວຢູ່ບ້ານເຮົາເນາະ ບ້ານຊົນເຜົ່າຍວນແມ່ນບໍ່? ຊົນເຜົ່າຍວນເຮົາ ມັນຈະອັນນັ້ນເນາະ. ຄັນນອນຢູ່ຫ້ອງຫຼວງຫ້ອງໃຫຍ່ນີ້ແທ້ບໍ່ເປັນຫຍັງ ອີ່ແມ່ວ່າທຸກຄົນເນາະ. ເປັນອີ່ຫຍັງ? ອໍ ເຮົາຂາຍມັນຕົ້ນຊື້ເຂົ້າກິນກ່ອນເນາະ ແມ່ເນາະ. ເຮົາບໍ່ໄດ້ ຂາຍມັນຊື້ເຂົ້າກິນ ຂາຍມັນ ບາງເທື່ອວຽກກໍໄປຈ້າງ. ໄປຈ້າງເນາະ. ຈ້າງ ຮັບຈ້າງ ຄັນເງິນອັນມັນຕົ້ນຫັ້ນໝົດ ແລ້ວກະຄັນເຂົ້າເຮົາໝົດ ເຮົາກໍຕ້ອງໄດ້ໄປຮັບຈ້າງເນາະແມ່ເນາະ. ຮັບຈ້າງໄດ້ເງິນມາແລ້ວກໍຊື້ເຂົ້າຊື້ນ້ຳກິນ. ຢູ່ນຳກັນຫົກຄົນເນາະ. ກະໃຜກິນເຂົ້າຫຼາຍກວ່າ ຜູ້ນີ້ບໍ່? ຫຼືນ້ອງນຸດ? ເອີຍ ນຸດບໍ່? ບໍ່. ໃຜກິນເກັ່ງກະໄປຊອກເດ້ ໄປຫາເງິນເດ້ ຮັບຈ້າງເນາະ ໄປຫຼົກກາ ດຳນາ ແມ່ນບໍ່? ປູກເຂົ້າ. ມື້ນີ້ວັນສຸກພີ່ນ້ອງເນາະ ໄປກິນເກັ່ງ ວັນທີ 27 ມິຖຸນາຍົນ ພ.ສ. 2025. ເນາະ. ມື້ນີ້ເລກອອກທຸກຄົນເນາະ ໃຜຊື້ກໍຊື້ເດີ ຮີບຊື້ມື້ນີ້ເດີເນາະ. ໜ້ອຍເຮັດໜ້ອຍ ລົດລົ້ມ. ໝາເຮົາມີຈັກໂຕແມ່? ໝາເຂົາແມ່ເຖົ້າ ໝາແມ່ບໍ່ມີແລ້ວແຫຼະ. ໝາຫຼາຍແຮງພີ່ນ້ອງ ແຕ່ໝາເຂົ້າແລ້ວເນາະ ໝາຫຼິ້ນ ໝາເຂົ້າ ເຂົາມາທ່ຽວ. ເຮືອນອີ່ແມ່ແມ່ນເຮືອນສອງຊັ້ນເດີທຸກຄົນເດີເນາະ. ນອນຢູ່ຊັ້ນລຸ່ມນີ້ກໍໄດ້ ເອົາສາດມາປູນອນ ຄືອັນຜູ້ສາວມຸງມື້ນັ້ນໄດ້ ກໍເຢັນດີເດ້. ຍາມໜາວເຂົາກໍມານອນຢູ່ພີ້. ມັນ ນອນຜິງໄຟ. ນອນຜິງໄຟເນາະ. ອັນນີ້ມັນເຕົາໄຟ ເອົາຜ້າເຕັນມາເຈືອ ເຈືອກໍນອນນີ້. ໂດຍ ມື້ແລງຊິເຮັດຫຍັງກິນນະ? ກິນ ບໍ່ມີຫຍັງກິນ ກໍໂລະຜັກແດ່. ໃຜຄົວກິນນະ? ໃຜແຕ່ງກິນ? ນຸດນະ? ໂດຍ. ໂອ້ ເກັ່ງໆ ລາວເນາະ. ບາງຄົນນີ້ຜູ້ໃຫຍ່ແລ້ວ ແຕ່ວ່າບໍ່ຮູ້ເຮັດກິນໃດ ບໍ່ຮູ້ໜຶ້ງເຂົ້າເປົ່າໄຟ ຜູ້ສາວບາງຄົນ. ແຕ່ວ່ານ້ອງນຸດນີ້ເບິ່ງກໍຮູ້ແລ້ວນະ ເກັ່ງແລ້ວ ເພາະວ່າເຂົ້າໂຮງຮຽນຮອດ ມ.4 ແລ້ວເດ້. ອີກ 3 ປີ ປີ ມີຮອດ ມ.6 ມີແຕ່ ມ.6 ຕິ? ມ.6 ນີ້ບໍ່? ມ.7 ບໍ່ມີແລ້ວຕິ ດຽວນີ້ ແມ່ນບໍ່? ເຂົາວ່າມີແຕ່ ຮອດ ມ.6 ມ.6 ເນາະ. ມ.5 ກັບ ມ.6. ມ.6 ແຕ່ວ່າຮຽນອັນວິຊາ ມ.7 ແມ່ນບໍ່? ເປັນຄຸນຕຳລາ ມ.7 ເນາະ. ໂດຍ. ເອົາຕຳລາ ມ.7 ມາຮຽນ. ແມ່ນ ແຕ່ວ່າອັນນີ້ຮອດ ປ.6 ແມ່ນບໍ່? ປະຖົມກໍຮອດ ປ.6 ປ.5 ປ.6 ນະ ຂຶ້ນໄປກໍຄືເກົ່າເນາະ. ເຮັດຄືຢູ່ໄທ. ແມ່ນ ເຮັດຄືຢູ່ໄທ ເຂົາຮຽນແບບໄທຫັ້ນນະ. ໄທກໍຄືກັນ ປ.6 ມ.1 ມ.2 ມ.3 ມ.4 ມ.5 ມ.6 ຈົບ. ມ.4 ບໍ່ມີ ເຂົາວ່າບໍ່ມີ ມ.4 ມ.4 ບໍ່ມີ. ບໍ່ມີເນາະ. ໂດຍ. ບໍ່ມີເນາະ. ຟັງຜ່ານໆ ຄືວ່າອັນນັ້ນ ບໍ່ຄືອັນນັ້ນມີ ແບບວ່າໂຈ້ຍກັນຫັ້ນແຫຼະ ເຮົາເມື່ອຍກໍໃຫ້ມັນ ໃຫ້ລູກຄົວ ລູກເມື່ອຍກໍເຮົາຄົວ ໂຈ້ຍກັນໄປໂຈ້ຍກັນມາ. ດຽວນີ້ເດ ເຂົ້າເຮົາຍັງຫຼາຍບໍ່? ຊື້ເທື່ອລະ 20 ໂລ ຄັນໄດ້ຫຼາຍກໍຊື້ຫຼາຍ. ໄດ້ເງິນມາຫຼາຍກໍຊື້ຫຼາຍເນາະ. ໄດ້ເງິນໜ້ອຍກໍຊື້ໜ້ອຍ. ຕອນນີ້ຍັງຈັກໂລ ຮອດ 10 ໂລບໍ່? ປະມານ 10 ປາຍໂລ. 10 ປາຍໂລເນາະ. ແລ້ວເຂົ້ານີ້ແມ່ນເອົາເງິນເລກຊື້ແມ່ນບໍ່? ຖືກເລກ. ຖືກເລກ ອັນຊື້ແນວເງິນເລກ. ຖືກເລກເດ້ ຄັນບໍ່ຖືກເລກກະບໍ່ໄດ້ຊື້ຫຼາຍເນາະ. ບໍ່ໄດ້ຊື້ຫຼາຍ. ມື້ແລງນີ້ຊິແກງຜັກ ຕົ້ມຜັກບໍ ນ້ອງນຸດ? ແກງໜໍ່ ຕົ້ມຜັກ. ແກງໜໍ່ໄມ້ເນາະ. ອາຫານຫຼັກ ໜໍ່ກັບຜັກ. ອາຫານຫຼັກເນາະ. ຜັກນີ້ກິນດຸ. ອີຫຍັງເດ ເຂົາວ່າອາຫານຫຼັກຄືຕົ້ມໝີ່ຫວາ? ຕອນເຂົ້າໂຮງຮຽນຢູ່ຫໍພັກຫຍັງຕ່າງໆ. ໝີ່ເປັນ ເນາະ ໝີ່ເປັນອາຫານທີສອງເນາະ. ຂາດໜໍ່ກັບຜັກຕິດຊິໝີ່. ແມ່ນ ແຕ່ວ່າໜໍ່ໄມ້ນີ້ມັນກິນແຄ່ອີ່ມຊື່ ແຕ່ວ່າມັນບໍ່ມີສັບພະຄຸນ. ບໍ່ມີສັບພະຄຸນ. ມັນບໍ່ມີອັນນັ້ນ ບໍ່ນັ້ນດອກ ບໍ່ຄືອັນຜັກຢ່າງອື່ນ. ໜໍ່ໄມ້ກິນມັນອີ່ມຊື່ໆ. ລາວເວົ້າໄດ້ບໍ່? ມີແຕ່ຍິ້ມຢູ່ເນາະ ມື້ກ່ອນນີ້ກໍເຫັນລາວຢູ່. ບໍ່ເວົ້າ. ຫຶ? ບໍ່ປາກ. ລາວບໍ່ປາກແມ່ນບໍ່? ລາວກໍປາກເປັນຢູ່ ແຕ່ວ່າດົນໆ ດົນໆ ຈຶ່ງປາກແມ່ນບໍ່? ດົນໆ ນີ້ລະ. ຖາມອີກປາກ. ນີ້ໜ້າຂອງນ້ອງນຸດເນາະ ນີ້ເປັນນ້ອງຂອງແມ່ແມ່ນບໍ່? ນ້ອງຂອງແມ່. ເປັນນ້ອງຂອງຂ້ອຍ ບໍ່ສະບາຍຢູ່. ນ້ອງແທ້ໆ ນີ້ເນາະ. ນ້ອງແທ້ໆ. ແມ່ດຽວກັນ ເກີດແມ່ດຽວກັນເນາະ. ແມ່ດຽວກັນ. ຈັກຄົນນະ? ເຂົານະ. ບໍ່ ອັນຫຍັງເກາະ ເຂົາເອີ້ນຈັ່ງໃດວະ? ນ້ອງສາວ. ພີ່ນ້ອງຫັ້ນນະ ພີ່ນ້ອງແມ່ຫັ້ນນະ ພີ່ນ້ອງກັນຫັ້ນນະ. ມີເອື້ອຍ ມີອ້າຍຈັກຄົນຫັ້ນນະ ຂອງອີ່ແມ່ນະ? ເຈັດຄົນເນາະ. ແປດກັບຂ້ອຍ. ອໍ ແປດຄົນເນາະ. ຍັງຢູ່ໝົດບໍ່? ຍັງ. ຍັງໝົດເນາະ. ໃຜເປັນຜູ້ກົກ? ແມ່ບໍ່? ບໍ່ແມ່ນ ມີຢູ່ ມີເອື້ອຍ ຢູ່ໄທພຸ້ນ. ຢູ່ໄທພຸ້ນ. ໄປຫາເງິນຢູ່ໄທ. ໂອ້ ໄປຫາເງິນຢູ່ໄທ. ຄິດວ່າແມ່ນແບບ ຂ້ອຍເປັນຜູ້ທີສອງ. ມີຄອບຄົວຢູ່ໄທ ບໍ່ແມ່ນເນາະ ໄປຫາເງິນຊື່ໆ ເນາະ. ໄປຫາເງິນ. ໂດຍ. ເຂົາກໍມາເຮັດເຮືອນຢູ່ເຫັນ. ອໍ ເຂົາເຮັດເຮືອນຢູ່ນີ້ເນາະ. ຫາເງິນກໍໄດ້ ກໍຝາກມາເຮັດແປງເຮືອນເນາະ ຢູ່ລາວເນາະ. ເຂົາຢູ່ລາວ. ແຕ່ສ່ວນຫຼາຍບ້ານເຮົານີ້ໄດ້ຍິນເຂົາວ່າມາແຕ່ໄທໝົດເນາະແມ່ເນາະ ແມ່ນບໍ່? ມາແຕ່ໄທໝົດ. ອົບພະຍົບມາແຕ່ໄທ. ອົບພະຍົບມາແຕ່ໄທ. ຈັງຫວັດໃດ ຮູ້ບໍ່? ຮູ້ແຕ່ວ່າມາຢູ່ສູນວຽງຄຳ ນະ. ບໍ່ຮູ້ຈັງຫວັດ ມັນກໍຢູ່ວ່າມາແຕ່ຈັງຫວັດອີ່ຫຍັງ. ໄດ້ຍິນແມ່ພໍ່ເຖົ້າເວົ້າຢູ່ນະ ພໍ່ເຖົ້າລຸງ ອັນລຸງມ່ອນເວົ້າຢູ່ ຈັງຫວັດຫຍັງວະ ຈັງຫວັດນ່ານ ຈັງຫວັດເລີຍ ຈັງຫວັດພະເຍົາ ມາຫຍັງນີ້ແຫຼະ. ພະເຍົາ. ໂອ້ ໄປຊື້ຂະໜົມມາແລ້ວເນາະ. ໄປແລ້ວບັດນີ້ ໄປແຈກໝູ່ຄູ່ແມ່ນບໍ່? ວັນນີ້ກໍມາຫຼິ້ນນຳນ້ອງນຸດເນາະ. ນ້ອງນຸດກໍເປັນຄົນໜ້າຮັກສົດໃສພີ່ນ້ອງເນາະ. ໜ້າຮັກຕະມຸຕະມິເນາະ. ໃຜສົນໃຈທັກມາໄດ້ ແຕ່ວ່ານ້ອງນຸດຍັງບໍ່ຄິດເລື່ອງຜູ້ບ່າວເທື່ອເນາະ. ຍັງຕັ້ງໃຈຮຽນພີ່ນ້ອງເນາະ ຕັ້ງໃຈຮຽນຈົບ ມ.7 ພຸ້ນແຫຼະ. ນ້ອງນຸດກໍຊິຮຽນຕໍ່ຢູ່ເນາະ. ໂດຍ ຮຽນ ມໍ ແມ່ນບໍ່ ຫຼືວ່າຮຽນເອົາຜົວ? ຮຽນໜັງສື ວ່າຮຽນຫຍັງເກາະ? ຮຽນຕຳຫຼວດເນາະ ວ່າແມ່ນບໍ່? ຮຽນຕຳຫຼວດ ຢາກເປັນຕຳຫຼວດທຸກຄົນເນາະ. ໂອ້ ເລກຕຳຫຼວດນີ້ແພງ ແຕ່ກີ້ຄືວ່າປີກາຍນີ້ຄືວ່າແສນບາດພຸ້ນນີ້ 50-60 ລ້ານເນາະ. ນີ້ລະພີ່ນ້ອງເນາະ. ໄປຫາເງິນ ໂດຍ ຮຽນມໍ ຮຽນມໍ. ດຽວຊິເອົາເງິນໃຫ້ນ້ອງແສນໜຶ່ງຊື້ຂອງກິນມື້ແລງເນາະ. ຄືຕົ້ນນ້ອງນຸດບໍ່ມີຫຍັງກິນ ກິນແຕ່ຜັກໜໍ່ວ່າຊັ້ນເນາະ ອາຫານຫຼັກ. ນ້ອງເງິນໄປຊື້ຫຍັງກໍແລ້ວແຕ່ນ້ອງເນາະ ຊື້ບັດເຕີມອັນນັ້ນບໍ່ ໂທລະສັບກໍໄດ້. ນ້ອງນຸດ ບໍ່ມີຕອນຫຼາຍເດີ ແຕ່ເງິນແສນໜຶ່ງຕອນນ້ອງນຸດເນາະ ຄ່າຖ່າຍຄລິບ. ຂອບໃຈເດີ. ໂດຍເນາະ ໂອເຄ ດຽວອ້າຍກະຊິກັບເຮືອນກ່ອນເດີ ກັບບ້ານກ່ອນ ຍັງເດີນທາງໄກຢູ່ພີ່ນ້ອງເນາະ. 50 ແມັດນີ້ແຫຼະ ປະມານນີ້ແຫຼະ ບໍ່ຮອດຫຼັກເນາະ. ໂອເຄເນາະ ຢູ່ດີມີແຮງເດີແມ່ເດີ ນ້ອງນຸດເນາະ. ໂດຍ ຂອບໃຈ FC ໝົດສູ່ຄູ່ສູ່ຄົນເນາະ ທີ່ເຂົ້າມາເບິ່ງຄລິບ ດີມີແຮງ ນ້ອງນຸດເນາະ ແຕ່ຕົ້ນຈົນຈົບເນາະ. ຖ້າໃຜເກີດມັກຄລິບນີ້ ຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວນຶກໄດ້ໄປເລາະສຳພາດຜູ້ສາວຢູ່ໃນຊົນນະບົດລາວເຮົາເນາະ. ໂອເຄ ນ້ອງນຸດ ສະບາຍດີ. ສະບາຍດີ. ບາຍບາຍ ອີ່ແມ່ ແມ່ເຊີໆຢູ່ເນາະ ຄິດຮອດອັນພໍ່.